ສະບາຍດີທຸກທ່ານ. ວັນນີ້ຂ້າພະເຈົ້າຈະມາສອນກ່ຽວກັບໂປຣແກຣມ Hello World ໃນພາສາ Visual Basic ຊຶ່ງໂປຣແກຣມ Hello World ນີ້ເປັນໂປຣແກຣມທຳອິດທີ່ນັກຮຽນທຸກຄົນຈະຕ້ອງໄດ້ຮຽນ ແລະ ຈະປາກົດເຫັນຢູ່ໃນທຸກໆພາສາການຂຽນໂປຣແກຣມ. ເປີດໂປຣແກຣມ Visual Basic ຂຶ້ນມາ. ເຂົ້າໄປທີ່ສ້າງ ຫຼືວ່າ Create a new project. ກຳລັງສ້າງ ລໍຖ້າແປັບໜຶ່ງ. ແລ້ວເລືອກ Visual Basic ຊຶ່ງອັນນີ້ຈະມີຫຼາຍພາສານະ ຈະມີ C Sharp, C++, J Sharp, Java, JavaScript, Python ນະ. ແຕ່ອັນນີ້ເຮົາຈະເລືອກ Visual Basic ເລືອກ Windows Form ເລືອກ Desktop ແລ້ວກໍກົດ Next. ແລ້ວນີ້ຈະເປັນການຕັ້ງຊື່ໂປຣເຈັກຂອງເຮົາ. ນີ້ເຮົາຈະຕັ້ງເປັນ ໂປຣເຈັກ Hello World. ແລ້ວກົດ Create ຫຼືຈະເລືອກບ່ອນທີ່ເກັບໄວ້ນະ ເລືອກຕາມສອງ ກົດທີ່ປຸ່ມສາມຈ້ຳ ຊຶ່ງຂ້າພະເຈົ້າຈະເກັບໄວ້ໃນຊ່ອງ E. VB Code 2020 ກົດ Select Folder ແລ້ວກົດ Create. ແລ້ວຈະປາກົດຟອມເຮົາຂຶ້ນມາ, ຊຶ່ງຟອມນີ້ຈະສ້າງອອໂຕ້ໃຫ້ເຮົາ. ຊຶ່ງຊື່ໂປຣເຈັກເຮົາແມ່ນ Hello World. ເຊິ່ງເຮົາຈະໄປຂຽນຢູ່ໃນປຸ່ມທັກທາຍເນາະ, ເຊິ່ງເຮົາຈະດຶງປຸ່ມບັດຕອນມາປຸ່ມໜຶ່ງ. ເຊິ່ງເຮົາຈະປ່ຽນເປັນພາສາລາວ ເພື່ອສາມາດຂຽນເປັນພາສາລາວໄດ້. ຄລິກທີ່ຟອນ, ຖ້າເຮົາຄລິກໃສ່ປຸ່ມ ແລ້ວໄປປ່ຽນຟອນໃນປຸ່ມຕົວທີ່ເຮົາຕິກນີ້ ຈະປ່ຽນໄດ້ແຕ່ຟອນຕາມທີ່ຕ້ອງການ. ແຕ່ຖ້າເຮົາຄລິກໃສ່ຢູ່ໃນໜ້າຟອມ ບ່ອນທີ່ປະວ່າງບໍ່ມີຫຍັງ ແລ້ວໄປປ່ຽນຟອນ ຈະໄດ້ທຸກໆຄອນໂທຣນທີ່ຢູ່ໃນໜ້າຟອມ ຈະເປັນພາສາລາວໝົດ. ເລືອກເປັນເພັດສະຫຼາດໂອທີ ກາຍແລ້ວ ເພັດສະຫຼາດໂອທີ ເລືອກຂະໜາດ 16 ແລ້ວຈະມາປ່ຽນຂໍ້ຄວາມໃນບັດຕອນ, ເຮົາຕ້ອງໄປຄລິກທີ່ບັດຕອນໜຶ່ງ ແລ້ວມາທີ່ແຖວ Property ເລືອກຄຳວ່າ Text ແລ້ວກໍປ່ຽນຂໍ້ຄວາມ. ເຮົາຈະປ່ຽນວ່າ ທັກທາຍ. ທັກທາຍ. ແລ້ວໄປຕັ້ງຊື່ໃສ່ປຸ່ມບັດຕອນ ໄປທີ່ Name ນະ ແລ້ວກໍຕັ້ງຊື່ BTN ເປັນພາສາລາວນະ BTN Greeting Greeting ທັກທາຍ. ລອງແລ້ວ ຈະຊ້າຍໜຶ່ງ. ແລ້ວກໍມາກົດປຸ່ມທັກທາຍເນາະ. ເປັນຫຍັງຈຶ່ງບໍ່ທັກທາຍ? ເພາະວ່າເຮົາຍັງບໍ່ໄດ້ຂຽນຄຳສັ່ງໃນປຸ່ມຕົວນີ້ນະ. ເຮົາກັບຄືນໄປຂຽນຄຳສັ່ງ. ດັບເບິນຄລິກໃນປຸ່ມທັກທາຍ. ເຊິ່ງເຮົາຈະໄປຂຽນໃຫ້ມັນສະແດງເປັນຂໍ້ຄວາມວ່າ Hello World Message Message Box Console ເຊິ່ງໃນຂໍ້ຄວາມນີ້ຈະສ້າງເປັນ string ນະ ຈະຕ້ອງໄດ້ເປີດວົງເຢືອງ ຂຽນຢູ່ໃນວົງເຢືອງ Hello World. ຫຼັງຈາກທີ່ເຮົາຂຽນຄຳສັ່ງແລ້ວ ກໍໄປລອງທົດສອບຣັນ. ແລ້ວກໍໄປຄລິກປຸ່ມທັກທາຍເນາະ ຈະສະແດງຂໍ້ຄວາມ Hello World. Hello World ມັນເປັນການສຳເລັດການສ້າງໂປຣແກຣມທັກທາຍ Hello World.